ກ່ອນທີ່ພວກເຮົາຈະໄປຮຽນນຳກັນເນາະ, ຖ້າຜູ້ໃດທີ່ຍັງບໍ່ທັນກົດຕິດຕາມໃຫ້ອາຈານ ກໍຂໍໃຫ້ຊ່ວຍໄປກົດຕິດຕາມໃຫ້ອາຈານ ແລະກໍຖ້າຜູ້ໃດມັກການສອນ ຫຼືວ່າຄລິບວິດີໂອຂອງອາຈານ ກໍຂໍໃຫ້ຊ່ວຍກົດໄລກົດແຊ ເພື່ອເປັນກຳລັງໃຈໃຫ້ອາຈານ. ສະບາຍດີເນາະ, ສະບາຍດີນ້ອງໆທຸກຄົນ. ມື້ນີ້ອາຈານຈະມາສອນວິທີແກ້ກ່ຽວກັບຫົວບົດສອບເສັງນັກຮຽນເກັ່ງວິຊາເຄມີສາດ ມ.7 ນະ ແຂວງວຽງຈັນ ສົກຮຽນ 2019-2020. ຄລິບກ່ອນໜ້ານີ້ອາຈານໄດ້ລົງໄປກ່ຽວກັບຄຳຖາມຊື່ໆເນາະ, ອາຈານບໍ່ໄດ້ແກ້ໃຫ້. ແລ້ວຄລິບນີ້ອາຈານຈະມາແກ້, ແຕ່ວ່າອາຈານຈະແກ້ບໍ່ຮູ້ຈັກຄລິບຈັ່ງຊີ້ແລ້ວເນາະ, ເພາະວ່າມັນຈະ ບົດໂຈດທັງໝົດຈະມີແປດຂໍ້, ຈະມີຫ້າຂໍ້ເນາະ, ຂໍ້ 3 ຫ້າຂໍ້ ແປດນະ, ຫົກຂໍ້ເນາະ, ບໍ່ແມ່ນຫ້າຂໍ້. ສະນັ້ນອາຈານຈະພາແກ້ໄປຄລິບໜຶ່ງປະມານ 10 ປາຍນາທີ, ກໍໜ້າຈະໄດ້ປະມານຂໍ້ໜຶ່ງ ຫຼືວ່າສອງຂໍ້ ປະມານເທົ່ານັ້ນຊື່ໆເນາະ. ສະແດງວ່າອາຈານໜ້າຈະແກ້ປະມານສອງຄລິບ ສາມຄລິບຈັ່ງຊີ້ແລ້ວເນາະ, ບົດແກ້ຕົວນີ້ເນາະ. ຈັ່ງໃດເຮົາກໍຕິດຕາມນຳກັນ ເບິ່ງນຳກັນວ່າມັນຊິເປັນຈັ່ງໃດ. ມາເບິ່ງຂໍ້ທີ 3 ເນາະ, ອາຈານຈະເລີ່ມແກ້ຂໍ້ທີ 3 ໄປ. ຂໍ້ທີ 3 ພວກນ້ອງເບິ່ງວ່າ ເຂົາເຈົ້າບອກເນາະ, ເຂົາເຈົ້າບອກມາ ເຂົາເຈົ້າວ່າທາດ X ນີ້ນະເນາະ ເປັນໂລຫະ ຢູ່ຈຸ 3A. ເຂົາບອກວ່າຢູ່ຈຸ 3A ສະແດງວ່າມັນມີຄ່າເຄມີເທົ່າ 3 ແລ້ວເນາະ. ເມື່ອນຳທາດ X ນີ້ຈຳນວນ 0.27 ກຣາມ ມາປະຕິກິລິຍາກັບມາດເນາະ ຈະໄດ້ທາດປະສົມ X2S3 ເນາະ ຈຳນວນ 0.75 ກຣາມເນາະ. ເຂົາບອກວ່າຈົ່ງຊອກຫາມວນສານອາໂຕມຂອງ X ແລະຂຽນສູດຂອງທາດປະສົມນະ, ຂຽນສູດຂອງທາດປະສົມ. ເອົາ ອາຈານເຂົາກໍຂຽນສູດມາເລີຍເດ, ອາຈານເປັນຫຍັງເຮົາຕ້ອງຂຽນໃໝ່ອີກ? ເພາະວ່າດຽວນີ້ຫັ້ນນະເນາະ ເຮົາຈຳເປັນຕ້ອງໄປຊອກຫາມວນສານອາໂຕມຂອງ X ວ່າມັນແມ່ນທາດໃດ. ສັນຍະລັກຂອງ X ນີ້ມັນຊິແມ່ນຫຍັງ? ອາລູມີນຽມບໍ່ ຫຼືແມ່ນຫຍັງເນາະ? ແມ່ນມາເຢຊຽມບໍ່ ນາທຣຽມບໍ່? ສົມມຸດເນາະ ເຮົາກໍເອົາມາຂຽນແທນໃສ່ເນາະ. ບັດນີ້ອາຈານຈະພາໄປແກ້ວ່າເຮົາຊິແກ້ແບບໃດ, ເຮົາຊິຊອກວິທີແບບໃດເນາະ. ແກ້ຂໍ້ 3 ຕົວໜັງສືອາຈານຈະບໍ່ຄ່ອຍດີປານໃດ, ຈະບໍ່ຄ່ອຍງາມປານໃດເນາະ, ໃຫ້ພວກນ້ອງຟັງອາຈານເວົ້າໄປນຳ ແລ້ວກໍຕິດຕາມເບິ່ງໄປນຳເນາະ. ບັດນີ້ສົມຜົນເຂົາເຈົ້າໃຫ້ທາດ A ທາດ A ນີ້ເປັນຈຸ 3A ເນາະ, X ນີ້ແມ່ນຫຍັງ? ໂລຫະຈຸ 3A X ມີຄ່າເຄມີເທົ່າ 3 ເນາະ. ແນວນີ້ ບັດນີ້ MX ນີ້ເທົ່າຫຍັງ? 0.27 ເນາະ. M ຂອງຕົວນີ້ ບັດນີ້ນະ ເທົ່າຫຍັງ? ເຂົາເຈົ້າໃຫ້ມາ 0.75 ແມ່ນບໍ່? ບັດນີ້ເຂົາວ່າເອົາມາປະຕິກິລິຍານຳກັນ ແມ່ນບໍ່? ສະນັ້ນເຮົາຈະໄດ້ຫຍັງ? ສົມຜົນເນາະ, ສົມຜົນປະຕິກິລິຍາຂອງມັນ, ສົມຜົນປະຕິກິລິຍາເນາະ, X ນີ້ບວກໃຫ້ຫຍັງ? ມາດ ຈະໄດ້ຫຍັງ? X2 ມາດ 3 ແບບນີ້ແມ່ນບໍ່? ເຮົາສັງເກດເປັນແບບນີ້ ເຮົາຕ້ອງຊັ່ງຊາເນາະ, ຊັ່ງຊາ ຈັ່ງຊີ້. ພວກນ້ອງສັງເກດເນາະ, ມວນສານຂອງ X ນີ້ນະ ບວກໃຫ້ຫຍັງ? ມວນສານຂອງມາດເທົ່າຫຍັງ? ເທົ່າກັບມວນສານຂອງຕົວນີ້ເນາະ. ສະແດງວ່າຫຍັງ? ສະແດງວ່າຕົວນີ້ມັນມີຫຍັງ? ເຂົາໃຫ້ມາ 0.27 ບວກໃຫ້ M ມາດເທົ່າກັບຫຍັງ? 0.75 ເນາະ. ເຮົາໄດ້ຫຍັງ? ເຮົາໄດ້ M ມາດນີ້ເທົ່າກັບອັນ 0.75 ລົບໃຫ້ 0.27 ເທົ່າຫຍັງບັດນີ້ນະ? 0.75 ລົບໃຫ້ 0.27 ນະ ເທົ່າກັບ 0.48 ກຣາມນະ. ນີ້ເຮົາຈຶ່ງໄປຫຍັງ? ເຮົາຈຶ່ງໄປຊອກຫາມວນສານອາໂຕມຂອງ X ເນາະ, ເຮົາຈະຕ້ອງແກ້ໄປຕາມແຕ່ລະຂັ້ນຕອນໄປເນາະ. ຊອກຫາມວນສານອາໂຕມຂອງ X ນະ, ຈາກໃສບັດນີ້ນະ? ຈາກສົມຜົນແຫຼະນະ, ຈາກສົມຜົນ 2X ນະ ບວກໃຫ້ 3 ມາດ ໄດ້ຫຍັງ? ເຫັນບໍ່? ພວກນ້ອງສັງເກດເນາະ 2 ນະ 2X ມັນຈະພໍດີກັບຫຍັງ? 3 ມາດນະ, ມາດສາມຕົວ ສະແດງວ່າເທົ່າກັບ 3 ຄູນໃຫ້ 32 ແມ່ນບໍ່? ມວນສານອາໂຕມຂອງມາດເທົ່າກັບ 32 ແຕ່ວ່າຕາມໂຈດທີ່ເຂົາເຈົ້າໃຫ້ມາເນາະ 0.27 ຂອງ X ນີ້ມັນພໍດີກັບຫຍັງ? ພໍດີກັບ 0.48 ຂອງມາດ ເຫັນບໍ່ເນາະ? ບັດນີ້ເຮົາຈະໄດ້ຫຍັງ? ເຮົາຈະໄດ້ 2X ນີ້ນະ ເທົ່າກັບຫຍັງ? ເທົ່າກັບ 0.27 ກຣາມ ຄູນໃຫ້ຫຍັງ? 3 ຄູນໃຫ້ 32 ເນາະ ສ່ວນໃຫ້ຫຍັງ? 0.48 ທັງໝົດເນາະ. ເທົ່າຫຍັງ? 0.27 ຄູນໃຫ້ 3 ຄູນໃຫ້ 32 ເນາະ ຫານໃຫ້ 0.48 ເທົ່າກັບ 54 ນະ. x ເທົ່າຫຍັງ? ເທົ່າກັບ 54 ສ່ວນ 2 ເທົ່າກັບ 27 ກຣາມເນາະ ເຫັນບໍ່ເນາະ? ມັນເປັນແນວນີ້ ສະແດງວ່າຫຍັງ? ສະແດງວ່າ x ມີມວນສານອາໂຕມເນາະ ເທົ່າ 27 ເນາະ 27 x ແມ່ນທາດອາລູມີນຽມເນາະ. ບັດນີ້ເຮົາຈຶ່ງໄດ້ຫຍັງ? ສັນຍະລັກ ຫຼືວ່າສູດໂມເລກຸນເນາະ ຂອງທາດປະສົມ X 2 ມາດ 3 ນີ້ແມ່ນອາລູມີນຽມເນາະ 2 ມາດ 3. ຕົວນີ້ຄືສູດໂມເລກຸນເນາະ ຕົວນີ້ຄືສູດໂມເລກຸນ ຫຼືວ່າສູດຂອງທາດປະສົມເນາະ. ຂໍ້ທີ 1 ແກ້ສ່ຳນີ້ເນາະ ຂໍ້ທີ 1 ເນາະ ມັນບໍ່ໄດ້ຍາກ. ຂໍ້ 3 ເນາະ ບໍ່ແມ່ນຂໍ້ທີ 1 ເນາະ ວິທີແກ້ເນາະ ໃຫ້ພວກນ້ອງເບິ່ງດີໆ ໃຫ້ພວກນ້ອງເບິ່ງດີໆ. ເຮົາຄິດວ່າວິທີໃດມັນງ່າຍ ວິທີໃດມັນສັ້ນ ເຮົາກໍແກ້ໄປວິທີນັ້ນ ເພື່ອປະຢັດເວລານະ. ອາຈານກໍແກ້ໄປແບບຂອງອາຈານເນາະ ອາຈານແຕ່ລະຄົນກໍແກ້ຕ່າງກັນ ນັກຮຽນແຕ່ລະຄົນກໍແກ້ຕ່າງກັນຄືກັນນະ ແກ້ໄປວິທີຂອງໃຜຂອງລາວນະ. ຕົວນີ້ຄືຂໍ້ທີ 3 ວິທີແກ້ເນາະ ຄຳຕອບເນາະ ຕົວນີ້ຄືຄຳຕອບເນາະ ເຮົາຈະຂຽນວ່າຕອບກໍໄດ້ເນາະ ຄຳຕອບນະ x ມີມວນສານອາໂຕມເທົ່າກັບ 27 x ແມ່ນທາດອາລູມີນຽມເນາະ ສູດໂມເລກຸນຂອງທາດປະສົມຕົວນີ້ແມ່ນ ຕົວນີ້ເຮົາຕ້ອງແກ້ໃຫ້ມັນລະອຽດ ເຂົາຖາມຈັ່ງໃດ ເຮົາກໍຕ້ອງຕອບໄປແບບນັ້ນເນາະ ເຫັນບໍ່? ຕົວນີ້ເຂົາວ່າຊອກຫາມວນສານອາໂຕມຂອງ x ສະແດງວ່າເຮົາຊອກໄດ້ ເຮົາຈະຕ້ອງຕອບເຂົາວ່າ x ນີ້ມີມວນສານອາໂຕມເທົ່າກັບຫຍັງ ແລ້ວກໍຂຽນສູດທາດປະສົມ ສະແດງວ່າເຮົາຕ້ອງບອກເຂົານະ ບອກແບບນີ້ ເຮົາຕ້ອງບອກໃຫ້ມັນລະອຽດເນາະ. ບັດນີ້ໄປຂໍ້ທີຫຍັງ? ໄປຂໍ້ທີ 4 ເນາະ ໄປແກ້ຂໍ້ທີ 4. ຂໍ້ທີ 4 ເປັນທາດລະລາຍເນາະ ເປັນພາກອັນນ່າ ເປຫັດເນາະ. ຊິແກ້ຈັ່ງໃດ? ທຳອິດພວກນ້ອງຈະຕ້ອງເຂົ້າໃຈບົດໂຈດເຂົາເຈົ້າໃຫ້ມາເນາະ ຕ້ອງເຂົ້າໃຈຄວາມໝາຍຂອງມັນກ່ອນ. ຖ້າວ່າພວກນ້ອງບໍ່ເຂົ້າໃຈ ພວກນ້ອງກະແກ້ບໍ່ໄດ້. ຈາກນັ້ນ ພວກນ້ອງຈະຕ້ອງຮູ້ສູດເນາະ ການນຳໃຊ້ສູດເນາະ ວ່າມັນເຂົ້າກັບສູດຕົວໃດ ພວກນ້ອງຈຶ່ງຊິແກ້ໄດ້. ຖ້າບໍ່ຈັ່ງຊັ້ນ ພວກນ້ອງກະແກ້ບໍ່ໄດ້ຄືກັນເນາະ ເປັນແນວນັ້ນ. ບັດນີ້ຂໍ້ 4 ເນາະ ເຂົາບອກວ່າເມື່ອນຳເອົາກາສອາໂມເນຍເນາະ ລະລາຍໃນນ້ຳກັ່ນເນາະ ຈົນໄດ້ທາດລະລາຍທີ່ມີເປຫັດເທົ່າກັບ 10.562 ເນາະ ແລະ ຄ່າ Kb ຂອງອາໂມເນຍນີ້ເນາະ ເທົ່າກັບ 1.81 ຄູນໃຫ້ 10 ກຳລັງລົບ 5. ບັດນີ້ເຂົາໃຫ້ຄ່າໂລກາລິດຂອງຕົວນີ້ມາເທົ່າກັບຕົວນີ້ນະ. ຊອກຄວາມເຂັ້ມຂຸ້ນຂອງທາດລະລາຍເປັນໂມນຕໍ່ລິດເນາະ ຂໍໂທດຫຼາຍໆ. ເຮົາຊິແກ້ແບບໃດບັດນີ້ນະ? ພວກນ້ອງກໍເບິ່ງເນາະ ແກ້ ພວກນ້ອງຕ້ອງຄິດໄປຫາວ່າໂຈດຫັ້ນເຂົາເຈົ້າຫາຫຍັງ ເຂົາເຈົ້າຕ້ອງການຫຍັງ ຊອກເປັນຄວາມເຂັ້ມຂຸ້ນຂອງທາດລະລາຍເນາະ ຄວາມເຂັ້ມຂຸ້ນໂມນຕໍ່ລິດຂອງທາດລະລາຍ. ສະນັ້ນເຮົາມີຄວາມເຂັ້ມຂຸ້ນຂອງທາດລະລາຍແມ່ນຫຍັງ? ຊອກຫາສູດມັນ ສູດມັນແມ່ນຈັ່ງໃດ? ຄັນວ່າເປັນແບບນີ້ ເຂົາໃຫ້ຄ່າ Bk ມາ ເຮົາມີຫຍັງ? ຄວາມເຂັ້ມຂຸ້ນຂອງທາດລະລາຍກໍຄື ຕົວນີ້ເປັນທາດລະລາຍຂອງບາເຊີແມ່ນບໍ່? ທາດລະລາຍບາເຊີ ເຮົາມີຫຍັງ? ເຮົາມີອັນນ່າ ສົມມຸດວ່າ ຈັ່ງຊີ້ຊະເນາະ ເຮົາສັງເກດ ເຮົາຄິດໄປເນາະ ເຮົາຄິດໄປ ເຫັນບໍ່? ເຮົາຈະໄດ້ຄວາມເຂັ້ມຂຸ້ນຂອງບາເຊີຂອງມັນເທົ່າກັບຫຍັງ? C ບໍ່ໃຫ້ເປັນ C ເນາະ ໃຫ້ເປັນແນວນີ້ເອົາໄປ ເທົ່າກັບຫຍັງ? ເບິ່ງຄ່າຄົງທີ່ Kb ຊະເນາະ. ຕົວນີ້ອາຈານພາໃຫ້ພວກນ້ອງໄປວິເຄາະໂຈດ ຫຼືວ່າໄປຄິດວິທີການຫາສູດເພື່ອມາແກ້ໂຈດເນາະ. ສັງເກດເນາະ ຕົວນີ້ຈະເທົ່າກັບຫຍັງ? ເທົ່າກັບຄວາມເຂັ້ມຂຸ້ນຂອງ x ຄູນໃຫ້ຄວາມເຂັ້ມຂຸ້ນຂອງຕົວນີ້ເນາະ ສ່ວນໃຫ້ຫຍັງ? ສ່ວນໃຫ້ຄວາມເຂັ້ມຂຸ້ນຂອງທາດລະລາຍເນາະ. ແລ້ວມັນເທົ່າກັບຫຍັງ? ສອງຕົວນີ້ມັນເທົ່າກັນແມ່ນບໍ່? ເຂົາເຈົ້າຈະໃຊ້ເປັນຫຍັງ? ແນວນີ້ເລີຍເນາະ ໃຊ້ເປັນແນວນີ້ ເປັນກຳລັງສອງເລີຍເນາະ. ສ່ວນໃຫ້ຫຍັງ? ຄວາມເຂັ້ມຂຸ້ນຕົວນີ້ແຫຼະເນາະ ເປັນ Cb ນະ ເປັນຄວາມເຂັ້ມຂຸ້ນຂອງບາເຊີ ເປັນຂອງທາດລະລາຍເນາະ ເປັນຂອງທາດລະລາຍ ກໍຄືຄັນເປັນໂຈດຂໍ້ນີ້ກໍຄື ຕົວນີ້ກໍຄືອາໂມເນຍນະ ອາໂມເນຍ ນີ້ກໍຄືຄວາມເຂັ້ມຂຸ້ນຂອງອາໂມເນຍທີ່ໂຈດຕ້ອງການເນາະ. ສະນັ້ນຈາກນີ້ເຮົາຈະໄດ້ຫຍັງ? ເຮົາຈະໄດ້ Cb ຖ້າວ່າເຮົາຢາກໄດ້ Cb ຖ້າວ່າເຮົາຢາກໄດ້ຄວາມເຂັ້ມຂຸ້ນຂອງທາດລະລາຍເນາະ Cb ຈະເທົ່າກັບຫຍັງ? Cb ນີ້ຈະເທົ່າກັບອັນນ່າ OH ລົບນີ້ກຳລັງສອງ ສ່ວນໃຫ້ຫຍັງ? Kb ເຫັນບໍ່? Kb ນີ້ເຂົາເຈົ້າໃຫ້ມາຢູ່ແລ້ວເນາະ Kb ເຂົາເຈົ້າໃຫ້ມາແລ້ວ ແຕ່ວ່າເຮົາຍັງບໍ່ໄດ້ຕົວນີ້ບັດນີ້ນະ ເຮົາຈະຕ້ອງໄປຊອກຕົວນີ້ກ່ອນ ແລະ ເຮົາຕ້ອງຄິດວ່າຕົວນີ້ເຮົາຊິໄປຊອກມາແຕ່ໃສເນາະ ເຮົາຊິໄປຊອກມາແຕ່ໃສ? ເຮົາເອົາເງື່ອນໄຂຂອງໂຈດມາວິເຄາະເບິ່ງວ່າໂຕໃດທີ່ເຮົາຈະສາມາດນຳເອົາໄປຊອກຫາໂຕນີ້ໄດ້ເນາະ ໃນການວິເຄາະໂຈດເນາະ ເຮົາຈຶ່ງຊິຮູ້ ເຮົາຈຶ່ງຊິຮູ້. ບາດນີ້ເຮົາກໍໄປແກ້ເດ້ເນາະ ເຮົາກໍໄປແກ້ ບາດນີ້ແກ້ເນາະ ໂຈດໃຫ້ຮູ້ວ່າທາດລະລາຍນະ ອຳໂມເນຍເນາະ ມີ pH ເທົ່າກັບຫຍັງ? 10.562 ເນາະ ແລະຄ່າ Kb ເທົ່າກັບຫຍັງ? 1.81 ຄູນໃຫ້ 10 ກຳລັງລົບ 5 ນະ. ຕ້ອງການຊອກຫຍັງ? ຊອກ Kb ເທົ່າກັບຫຍັງ ຫຼືວ່າຄວາມເຂັ້ມຂຸ້ນຂອງທາດລະລາຍເນາະ. ບາດນີ້ເຮົາຊິໄປຊອກຈັ່ງໃດບາດນີ້ນະ? ຕົວໜັງສືອາຈານຈະຂີ້ລ້າຍເນາະ ໃຫ້ພວກນ້ອງພະຍາຍາມເບິ່ງ ແລະຕິດຕາມໄປ ຈຶ່ງເຂົ້າໃຈ ຟັງ ແລະຕິດຕາມໄປເນາະ. ບາດນີ້ທຳອິດເຮົາຕ້ອງໄປຊອກຫຍັງກ່ອນບາດນີ້ນະ? ຊອກຫາ OH ລົບເນາະ. OH ລົບຊິຊອກໄດ້ຈັ່ງໃດອາຈານ? OH ລົບຊິຊອກໄດ້ຈັ່ງໃດ? ເຮົາກໍຄິດມາຈາກຫຍັງ ຫຼືວ່າເຮົາມີແນວນີ້ກໍໄດ້ນະ ກໍຂຶ້ນກັບເຮົາອະທິບາຍໃຫ້ເຂົາຊື່ໆ ເຮົາຈະເວົ້າແບບໃດກໍໄດ້ ຂໍໃຫ້ມັນ ອັນນະ ເຂົາເຈົ້າເຂົ້າໃຈ ເຂົາເຈົ້າຟັງອອກເນາະ. ເຮົາມີ pH ບວກໃຫ້ pOH ນີ້ເທົ່າກັບ 14 ເນາະ. pOH ເທົ່າກັບຫຍັງ? 14 ລົບໃຫ້ pH ແມ່ນບໍ່? 14 ລົບໃຫ້ pH pH ແມ່ນຫຍັງ? ເທົ່າກັບຫຍັງ? ເຂົາເຈົ້າໃຫ້ມາຄື 10.562 ເນາະ ຈະເທົ່າກັບຫຍັງ? ແປັບດຽວນະ 14 ລົບໃຫ້ 10.562 ເນາະ 10.562 ເທົ່າກັບ 3.438 ນະ 3.438 ນະ. ສະແດງວ່າເຮົາໄດ້ pOH ເທົ່າກັບ 3.438 ແລ້ວເນາະ pOH ນີ້ນະ. ບາດນີ້ເຮົາຈຶ່ງໄປຊອກຫາ OH ລົບ ບາດນີ້ເຫັນບໍ່? ມັນງ່າຍໆໜຶ່ງນະ ພວກນ້ອງສັງເກດ 438 ນີ້ມັນຄືຕົວເລກໃດ? ເຫັນບໍ່? ເຂົາເຈົ້າໃຫ້ມານະ ໂລກາລິດນະ ໂລກາລິດທີ່ເຂົາເຈົ້າໃຫ້ມານີ້ ເຂົາເຈົ້າໃຫ້ມານີ້ເປັນໂລກາລິດຂອງຕົວນີ້ເນາະ. ບາດນີ້ເຮົາຈຶ່ງໄປຊອກຫາຫຍັງ? ຊອກຫາ ຕົວນີ້ເຮົາບອກວ່າຊອກຕົວນີ້ແລ້ວເນາະ ບາດນີ້ເຮົາຈະໄປວ່າຊອກ ຈາກເນາະ ຈາກສູດ pOH ເນາະ ເທົ່າກັບຫຍັງ? ລົບໂລກາລິດພື້ນ 10 ຂອງ OH ລົບ ເຫັນບໍ່ເນາະ? ເຮົາຈຶ່ງເອົາໄປແທນໃສ່ສູດຕົວນີ້ນະ. ພວກນ້ອງຈະຕ້ອງເຂົ້າໃຈໃນການຖອນສູດຕົວນີ້ນຳນະ. ພວກນ້ອງບໍ່ເຂົ້າໃຈ ພວກນ້ອງກໍບໍ່ໄດ້ນະ. ອາຈານຈຶ່ງບອກວ່າ ເຮົາຈະຕ້ອງມີຄວາມຮູ້ທາງດ້ານຄະນິດສາດນຳ ເຮົາຈຶ່ງໄປແກ້ໄດ້. ຖ້າວ່າເຮົາບໍ່ມີຄວາມຮູ້ທາງດ້ານຄະນິດສາດ ເຮົາຈະບໍ່ເຂົ້າໃຈໃນການຖອນສູດພວກນີ້ນະ. ຕົວງ່າຍເຮົາຖອນໄດ້ ແຕ່ຕົວຍາກເຮົາຈະຖອນບໍ່ໄດ້ແລ້ວເນາະ. ເຮົາກໍແທນຄ່າໃສ່ບາດນີ້ນະ 3 ນະ 3.438 ເທົ່າກັບຫຍັງ? ລົບໃຫ້ ເຫັນບໍ່? ມັນເປັນແນວນີ້. ບາດນີ້ພວກນ້ອງສັງເກດຕົວນີ້ນະ ເທົ່າກັບຫຍັງ? ເຮົາປີ້ນເບື້ອງນະ ປີ້ນເບື້ອງກໍຄື ເທົ່າກັບລົບໃຫ້ 3.438 ເທົ່າກັບຫຍັງ? ລົບ 3 ລົບໃຫ້ 0.438 ນະ. ເຫັນບໍ່? ມັນເປັນແນວນີ້ນະ. ແລ້ວພວກນ້ອງສັງເກດວ່າຕົວນີ້ຫັ້ນ ລົບ 3 ນີ້ໄດ້ມາແຕ່ໃສ? ລົບ 3 ນີ້ໄດ້ມາຈາກໂລກາລິດຂອງ 10 ກຳລັງລົບ 3 ເນາະ. ລົບໃຫ້ຫຍັງຕົວນີ້ນະ? ລົບໃຫ້ໂລກາລິດຂອງຫຍັງ? ເຂົາເຈົ້າໃຫ້ມາເດ້ ເຫັນບໍ່? ເຂົາເຈົ້າໃຫ້ມາຄ່າຂອງຕົວນີ້ນະ ຄ່າຂອງຕົວນີ້ນະ ເຂົາເຈົ້າໃຫ້ມາວ່າມັນເປັນຫຍັງ? ມັນເປັນໂລກາລິດພື້ນ 10 ຂອງ 2.741 ນະ 2.741 ພວກນ້ອງສັງເກດນະ 2.741 ນະ ເປັນແນວນີ້ 2.741 ນະ. ບາດນີ້ຈະເທົ່າກັບຫຍັງ? ພວກນ້ອງຢ່າລືມວ່າ ຄັນວ່າເປັນລົບ ສະແດງວ່າຫຍັງ? ສອງຕົວນີ້ມັນຈະເປັນຫານນະ ເປັນສ່ວນເນາະ ກໍຄືເທົ່າກັບໂລກາລິດຂອງ 1 ສ່ວນໃຫ້ 2.714 ຄູນ 10 ກຳລັງລົບ 3 ນະ. ສອງຕົວນີ້ຈະຕ້ອງເປັນວົງເລັບນະ ເຫັນບໍ່? ນະ ເປັນແນວນີ້. ສະນັ້ນເຮົາຈະໄດ້ຫຍັງ? OH ລົບເນາະ ເທົ່າກັບ 1 ສ່ວນໃຫ້ 2.714 ເນາະ ຄູນໃຫ້ 10 ກຳລັງລົບ 3 ໂມນຕໍ່ລິດ. ຕົວນີ້ຄືຄ່າຂອງ OH ລົບ. ອາຈານແລ້ວຫຼືບໍ່ອາຈານ? ແລ້ວເທົ່ານີ້ແລ້ວບໍ່? ຍັງເນາະ ເພາະວ່າໂຈດເຂົາເຈົ້າບໍ່ໄດ້ຕ້ອງການ OH ລົບ ເຂົາເຈົ້າຕ້ອງການຄວາມເຂັ້ມຂຸ້ນຂອງທາດລະລາຍນະ. ຄວາມເຂັ້ມຂຸ້ນຂອງທາດລະລາຍກໍຄືເມື່ອກີ້ອາຈານເວົ້າຫັ້ນ ມັນເປັນ Kb ນະ Kb ເຮົາຕ້ອງໄປຊອກກ່ອນນະ. ບາດນີ້ເຮົາຈຶ່ງໄປຂັ້ນຕອນຕໍ່ໄປກໍຄືຊອກຫຍັງ? ຊອກ Kb ນະ ຄວາມເຂັ້ມຂຸ້ນໂມນຕໍ່ລິດ ອງທາດລະລາຍ ແມ່ນບໍ່? ເຮົາມີເນາະ ເຮົາມີສູດ OH ລົບນີ້ ເທົ່າກັບຮາກຂັ້ນສອງຂອງ KB ຄູນໃຫ້ CB ເຫັນບໍ່? CB ເຮົາຈະໄດ້ຫຍັງ? CB ເທົ່າກັບຕົວນີ້ກຳລັງສອງສ່ວນໃຫ້ KB ນະ ເຫັນບໍ່? ເດ ບາດນີ້ເຮົາມີແຕ່ແທນຄ່າໃສ່ນະ ເຮົາມີແຕ່ແທນຄ່າໃສ່ກໍຄື CB ເທົ່າກັບຕົວນີ້ນະ ຕົວນີ້ແມ່ນຫຍັງ? ກຳລັງສອງ ແມ່ນບໍ່? 10 ກຳລັງລົບ 3 ສ່ວນໃຫ້ຫຍັງ? 2.714 ທັງໝົດກຳລັງສອງສ່ວນໃຫ້ KB ກໍຄືຫຍັງ? KB ເຂົາເຈົ້າໃຫ້ມາກໍຄື 1.81 ຄູນໃຫ້ 10 ກຳລັງລົບ 5 ເນາະ 1.81 ເນາະ 1.81 ຄູນ 10 ກຳລັງລົບ 5 ເນາະ. ແລ້ວພວກນ້ອງກໍເບິ່ງຕົວນີ້ 10 ລົບ 3 ກຳລັງສອງເປັນ 10 ລົບ ກຳລັງລົບ 6 ເນາະ 10 ລົບ 3 ກຳລັງສອງເປັນ 10 ກຳລັງລົບ 6 ແລ້ວກໍຕົວນີ້ເນາະ ຕົວນີ້ກໍຄື ເບິ່ງ 2.714 ຄູນ 2.714 ສອງເທື່ອເນາະ ຈະເທົ່າກັບ ແລະ ເອົາມາຄູນໃສ່ຕົວນີ້ອີກເນາະ ຄູນໃຫ້ 1.81 ເທົ່າກັບ 13.33 ຄູນ 10 ກຳລັງລົບ 5 ເນາະ ເປັນແບບນີ້. ເຫັນບໍ່ ຕົວນີ້ເນາະ ຕົວນີ້ຂັດກັນ ຂັດກັນ ຈະໄດ້ຫຍັງບາດນີ້? ຍັງເຫຼືອ 10 ກຳລັງລົບ 1 ນະ ສ່ວນໃຫ້ 13.33 ເຫັນບໍ່ນະ ຈະເທົ່າກັບ 1 ສ່ວນໃຫ້ຫຍັງ? ສ່ວນໃຫ້ 10 ຕົວນີ້ຄັນເອົາລົງໄປນະ ຄັນເອົາລົງໄປ ຄັນລຸ່ມນີ້ຈະເປັນຄູນ ກໍຄືຈະເທົ່າກັບ 3 ນະ 133.3 ກໍຄື 1 ສ່ວນໃຫ້ 133.3 ນະ 1 ສ່ວນໃຫ້ 133.3 ເທົ່າກັບ 0.0075 ໂມນຕໍ່ລິດ ເຫັນບໍ່ນະ ເທົ່າກັບແບບນີ້. ຕົວນີ້ກໍຄືຄຳຕອບແລ້ວເນາະ ຄຳຕອບ. ແລ້ວພວກນ້ອງກໍໄປຕອບວ່າ ຄວາມເຂັ້ມຂຸ້ນຂອງທາດລະລາຍນີ້ເທົ່າກັບຫຍັງ? ເທົ່າກັບ 0.0075 ໂມນຕໍ່ລິດ ເຫັນບໍ່? ຕົວນີ້ກໍຄືຄຳຕອບ. ເພາະຫຍັງ? ເພາະວ່າໂຈດເຂົາເຈົ້າຕ້ອງການຄວາມເຂັ້ມຂຸ້ນຂອງທາດລະລາຍເປັນໂມນຕໍ່ລິດ. ເມື່ອເຮົາຊອກຫາໄດ້ຄວາມເຂັ້ມຂຸ້ນຂອງທາດລະລາຍແລ້ວ ສະແດງວ່າມັນຈຶ່ງເປັນຄຳຕອບຂອງໂຈດເນາະ ຂອງຄຳຖາມເນາະ. ຕົວນີ້ຄືຂໍ້ທີ 4 ເນາະ. ສະນັ້ນເວລາກໍໄປ 20 ປາຍແລ້ວເນາະ 20 ປາຍນາທີແລ້ວ ສອງຂໍ້ຊື່ໆເນາະ. ອະທິບາຍຫຼາຍເກີນໄປ ກໍເລີຍໃຊ້ເວລາຫຼາຍໜ້ອຍໜຶ່ງເນາະ. ສະນັ້ນຄລິບນີ້ອາຈານຈະພໍສ່ຳນີ້ກ່ອນ ເພາະວ່າມັນຊິຍາວເກີນໄປເນາະ. ຄລິບຕໍ່ໄປອາຈານຈະໄປແກ້ຕໍ່ໃສ່ຂໍ້ທີ 5 ທີ 6 ທີ 7 ແລະ ທີ 8 ໄປເນາະ. ອັນພວກນ້ອງພະຍາຍາມຕິດຕາມເບິ່ງຕອນຕໍ່ໄປວ່າຊິແກ້ຂໍ້ 5 ຂໍ້ 6 ຂໍ້ 7 8 ຫັ້ນຈັ່ງໃດເນາະ. ໃຫ້ອັນນ່າ ພວກນ້ອງຊ່ວຍໄປກົດຕິດຕາມໃຫ້ອາຈານເນາະ ຢູ່ໃນຊ່ອງຢູທູບຂອງອາຈານ. ແລະ ຕໍ່ຈາກນີ້ໄປອາຈານຈະພະຍາຍາມຫາພວກບົດລຽນນີ້ແກ້ລົງຢູທູບໃຫ້ພວກນ້ອງໄດ້ຮຽນຮູ້ນຳກັນ.